ໂອເຄ ກະສະບາຍດີເນາະ ໝູ່ເພື່ອນເນາະ ທີ່ເຂົ້າມາຮັບຊົມເນາະ ຄລິບສື່ການສອນຂອງ PHP ເນາະ ເວັບ ແລະກະເຊື່ອມຕໍ່ກັບຖານຂໍ້ມູນ MySQL ພື້ນຖານຂອງ PHP ເນາະ ແລະການອອກແບບດາຕາເບສ. ມື້ນີ້ເນາະ ກະຄືເຮົາເວົ້າກັນກ່ອນໃນຂອງ EP ໂຕການອອກແບບຂອງຂໍ້ມູນ ຄືເຮົາອອກແບບປະມານນີ້ແລ້ວເນາະ ແລະຕໍ່ມາເຮົາຈະມາລົງມືກ່ຽວກັບການສ້າງຖານຂໍ້ມູນແທ້ຈິງຂອງໃນ MySQL ເນາະ. ໃຫ້ເປີດ WAMP Server ຂຶ້ນມາເນາະ ເປັນສີຂຽວແລ້ວ ໃຫ້ເຂົ້າໄປໃນສ່ວນຂອງແທັກ URL ແລ້ວພິມຄຳວ່າ localhost ເນາະ ຄືຂອງຂ້ອຍ ຂ້ອຍໃສ່ພອດ 81 ປະໄວ້ ຂ້ອຍ Enter ຄືພອດ 81 ຂອງຂ້ອຍ ຂ້ອຍໄດ້ໄປປ່ຽນເນາະ ເພາະວ່າພອດມັນຕ່ຳກັບຂອງ SQL ຂອງຂ້ອຍເນາະ. ຖ້າຂອງໝູ່ເພື່ອນບໍ່ປ່ຽນກະໃສ່ localhost ທຳມະດາກະໄດ້ເນາະ ຖ້າ WAMP ຂຽວ. ໂອເຄເນາະ ໃນສ່ວນນີ້ເຮົາກະເຂົ້າໄປໃນບ່ອນຂອງ phpMyAdmin ເນາະ ເພື່ອເຂົ້າໄປໜ້າຂອງ login ຂອງລະບົບ. ລະບົບກໍຈະທຳການຣັນຢູ່ ຖ້າ ໂອເຄ ໃນສ່ວນນີ້ເນາະ ຈະເປັນໜ້າ login ເຂົ້າໄປໃນດາຕາເບສ MySQL ເນາະ ມັນຈະມີຊ້ອຍໃຫ້ເລືອກຂອງພາສາ ນີ້ຂ້ອຍໃຊ້ເປັນພາສາອັງກິດເລີຍເນາະ. ໂຕ username ນີ້ ທຳອິດທີ່ເຮົາ ຕອນເຮົາຕິດຕັ້ງ ເຮົາບໍ່ໄດ້ໃສ່ຫຍັງ ກະເປັນ root ເລີຍ ເພື່ອ password ຖ້າໃຜມີກະໃສ່ຕອນຕິດຕັ້ງ ແຕ່ວ່າຂ້ອຍບໍ່ມີເນາະ ກະບໍ່ເປັນຫຍັງ ເພາະວ່າຂ້ອຍບໍ່ໄດ້ໃສ່. ຖ້າເປັນພວກຂອງ AppServ ແບບນີ້ມັນຈະໃຫ້ໃສ່ລະຫັດ ຍັງໃສ່ root ຕັ້ງຊື່ ແຕ່ວ່ານີ້ຂ້ອຍບໍ່ໄດ້ໃສ່ເນາະ ກະຄລິກໂຕນີ້ເປັນ MySQL ເລີຍ ແລ້ວກະຄລິກ Go ເຂົ້າໄປ. ໃນສ່ວນນີ້ເນາະ ທຳອິດເນາະ ໃຫ້ເຮົາເຂົ້າມາສ້າງດາຕາເບສກ່ອນເລີຍເນາະ. ຂ້ອຍຈະເຂົ້າມາສ້າງດາຕາເບສເລີຍ. ໃນສ່ວນຕ່າງໆຂອງແທັກຫົວນີ້ ຂ້ອຍຈະບໍ່ໄດ້ເວົ້າກ່ຽວກັບຫຍັງຫຼາຍປານໃດ. ຂ້ອຍເຂົ້າມາໃນ New ເລີຍ New Database Create Database ເນາະ Database Name ເນາະ ຂ້ອຍຈະໃສ່ນີ້ເປັນ Shop ຊະ. ຖ້າໝູ່ເພື່ອນຢາກໃສ່ຫຍັງກະໄດ້ ແຕ່ວ່າແບບຕອນຂຽນໂຄດກະໃຫ້ລິງໃຫ້ມັນສື່ຫາກັນເນາະ. ໃນນີ້ຂ້ອຍຈະໃສ່ເປັນ UTF-8 General CI ເນາະ ເພາະວ່າຂ້ອຍຢາກໃຫ້ມັນຊັບພອດຂອງພວກພາສາລາວ ພາສາຫວຽດ ພວກທີ່ພາສາທີ່ວ່າມີວັນນະຍຸກອີ່ຫຍັງແບບ ມີວັນນະຍຸກ ມີເຍົາ ມີເຍົວຫຍັງຫັ້ນແຫຼະເນາະ ປະມານນັ້ນແຫຼະ. ແລ້ວກະຂ້ອຍ Create ເຂົ້າໄປເລີຍເນາະ. ຫຼັງຈາກນັ້ນເນາະ ມັນຈະສ້າງດາຕາເບສໃຫ້ເຮົາເປັນດາຕາເບສ Shop ທີ່ເຮົາສ້າງກີ້ນີ້ເນາະ ນີ້ຈະຢູ່ນີ້ເນາະ. ເຮົາມາເບິ່ງໃນຕາຕະລາງໂຕຊຸດກ່ອນທີ່ເຮົາສ້າງອອກມາວ່າມັນມີຫຍັງແດ່ເນາະ. ມັນຈະເກັບເມນູ ID ເນາະ ຄືຕາຕະລາງຂອງເມນູ ແລະ ຕາຕະລາງຂອງສິນຄ້າ ຕາຕະລາງຂອງປະເພດສິນຄ້າ ແລະ ຕາຕະລາງຂອງລູກຄ້າ ຄວາມຄິດເຫັນ ຂໍ້ມູນຕິດຕໍ່. ທຳອິດເຮົາຈະສ້າງຂອງເມນູກ່ອນ ເມນູ ໂຕນີ້ແມ່ນ number ເນາະ of column ໝາຍຄວາມວ່າມັນຍັງ ຕາຕະລາງເຮົາຕ້ອງການຈັກຄໍລັມ ຄໍລັມຫັ້ນນະ ຂ້ອຍກົດສີ່ໄປເລີຍ. ໂອເຄ ໃນສ່ວນຂອງເມນູເນາະ ຂ້ອຍຈະເກັບຂອງ ID ເມນູ ຄືຂ້ອຍເວົ້າເນາະ ID ເມນູ ບາງໂຕຂ້ອຍກະຈະຂຽນເປັນພາສາຫວຽດເນາະ ເພາະພາສາອັງກິດຂ້ອຍກະບໍ່ຖະໜັດປານໃດ. ໂອເຄເນາະ ຂ້ອຍໃສ່ຊື່ເມນູ ແລ້ວຂ້ອຍໃສ່ຄຳວ່າ icon ໃນສ່ວນນີ້ເນາະ ຈະ type ເນາະ type ຂອງເມນູ ID ເຮົາໃສ່ເປັນ int ເນາະ ໃຫ້ເລືອກເປັນ int ເພາະວ່າເປັນຕົວເລກ ໃຫ້ໃສ່ int ນຳໄປ. ຊື່ຂອງເມນູໃຫ້ໃສ່ເປັນຂອງເນີວາຊາເນາະ ຊື່ເມນູກະບໍ່ຫຼາຍປານໃດດອກ ປະມານ 50 ຊະ ໃສ່ເພື່ອກັນໄວ້. ຂໍໂທດເນາະ icon ເນາະ ໂຕ icon ນີ້ກະຈະຍາວໆແດ່ ເພາະວ່າເປັນຄຳເວົ້າເນາະ ເປັນຕົວໜັງສື. ຄລິກ 100 ໄປ. ໂຕສ່ວນລ່າງນີ້ກະບໍ່ເປັນຫຍັງເນາະ ຖ້າບໍ່ໃສ່ໃນສ່ວນນີ້ເນາະ ຖ້າເຮົາໃສ່ແລ້ວເຮົາບໍ່ເລືອກຄ່າ type ມັນກະຈະພ້ອງ. ໃນສ່ວນນີ້ເນາະ ໃນແທັກຂອງ ID ID ຂອງເມນູເນາະ ເບິ່ງແຖວທີໜຶ່ງ ຂ້ອຍຈະໃຫ້ມັນເປັນ primary key ເນາະ primary key ແລ້ວກະໃຫ້ມັນເພີ່ມຂຶ້ນໄປເລີຍ ເພີ່ມເທື່ອລະໜຶ່ງ ເທື່ອລະໜຶ່ງ ແບບເຮົາບໍ່ຕ້ອງໄປຫຍົບໃຫ້ມັນເປັນ ID ໂຕທີໜຶ່ງ ID ໂຕທີສອງ ໃຫ້ ID ມັນເພີ່ມເອງ ເວົ້າງ່າຍໆ. ໂອເຄເນາະ ຫຼັງຈາກເຮົາໄດ້ແນວນີ້ເນາະ ໃຫ້ເບິ່ງເນາະ ໂຕນີ້ເປັນຄ່າ null ນີ້ບໍ່ຕິກເນາະ ຄ່າ null ຄ່າ null ເຂົ້າໃຈກັນນັ້ນແຫຼະ. ໂຕ primary key ເນາະ ເປັນ primary key ເນາະ ແລ້ວກະຕ່າງໆເນາະ ໃສ່ຄ່າຖືວ່າຄົບເບິດແລ້ວເນາະ. ໂອເຄເນາະ ສາມອັນ ກະຄືໂຕເຮົາອອກແບບໃນນີ້ແຫຼະ ສາມ ID ເມນູ ຊື່ icon. ຕໍ່ມາຂ້ອຍຈະເອົາປະເພດກ່ອນເນາະ ປະເພດມາເລີຍ ຕາຕະລາງທີສອງ New New Create Table ຊື່ Table ປະເພດ ຂ້ອຍຈະໃສ່ເປັນລວຍ ລວຍສານເຟີມ ນີ້ພາສາຫວຽດເນາະ ນີ້ໃຊ້ເປັນມາລວຍ tên lùi ແລ້ວກະມີຫຍັງແດ່ ໄອຄອນໝົດຄືເກົ່າເນາະ ID ເປັນ 5 ຄ່າ type ເປັນ int ແລ້ວກະຄ່າ name ຕົວນີ້ແມ່ນ name ຕົວນີ້ປະມານ 1 50 ເນາະ ກະ tên lùi 50 ໄອຄອນຂ້ອຍກະໃສ່ເປັນ Nevada ປະມານ 100 ຕົວນີ້ຄືເກົ່າເນາະ ຂ້ອຍຕ້ອງຕິກຕົວນີ້ໃຫ້ເປັນ primary key ເພື່ອໃຫ້ຄີມັນເປັນຄີຫຼັກ ບໍ່ມີການປ່ຽນແປງ. ໂອເຄ ເຮົາໄດ້ນີ້ ເຮົາກໍກົດເຊບລົງໄປ. ໄດ້ຕາລາງໜຶ່ງນີ້ແລ້ວ ຕາລາງປະເພດແລ້ວໄປ ຕາລາງຂອງສິນຄ້າ. ໂອເຄ ຕາລາງຂອງສິນຄ້າ ເຮົາກໍ new ຄືເກົ່າ. ສິນຄ້າມາ ໃສ່ຄຳວ່າ sản phẩm ເນາະ sản phẩm ມາ sản phẩm ຂ້ອຍຂຽນຕັດໆຊະ ມາ SP ແລ້ວກະມາລວຍ ເພາະວ່າມັນຕ້ອງອ້າງອີງໃສ່ກັບປະເພດຂອງສິນຄ້າ ມາລວຍ tên sản phẩm tên SP ຂ້ອຍຂຽນຕັດ giá ເນາະ ລາຄາ giá nhập ຫຼືວ່າລາຄານຳເຂົ້າ. ໃນເນາະແຖວມັນສຸດແລ້ວ ເຮົາຈະມາເພີ່ມອີກປະມານອີກຈັກແຖວເບິ່ງກ່ອນເດີ ຮອດລາຄາຮັບເນາະ ໜຶ່ງ ລາຄາຂາຍ ສອງ ຈຳນວນ ສາມ ສີ່ ຫ້າ ຫົກ ຫົກແຖວ ເພີ່ມເຂົ້າໄປອີກຫົກ ຫົກໄປ ໂອ້ giá nhập giá bán giá bán ແລ້ວ số lượng số lượng ຈຳນວນເນາະ ແລ້ວຫຍັງຕໍ່ມາ số lượng ແລ້ວ ຮູບໜຶ່ງ ຮູບສອງ ຮູບສາມ ảnh ໜຶ່ງ ຂ້ອຍໃສ່ນີ້ເລີຍເດີ ảnh ສອງ ảnh ສາມ ແລ້ວກະ ngày nhập. ໂອເຄ ເຮົາມາເບິ່ງ type giá ມາ ID ຄົບຖືກຕ້ອງເນາະ ໃສ່ ຢ່າລືມເນາະ ຄ່າ type ຂອງປະເພດລວຍກໍຕ້ອງໃຫ້ມັນຖືກກັນເດີ ຄ່າ type ເດີ int ກໍຕ້ອງ int get ເນາະ ຕົວນີ້ເນາະ ຊື້ປະມານ 100 ຊະ ເພີ່ມອື່ນອາດຈະຍາວ ແບບສິນຄ້າອື່ນອາດຈະມີຍາວໆນະ ແຕ່ຄ່າຕົວນີ້ເຮົາຈະໃສ່ float ເນາະ float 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 ຂ້ອຍລອງໃສ່ປະມານເທົ່າໃດ ໄດ້ບໍ່ ລາຄາ ນີ້ກໍ float 10 ເພາະວ່າລາຄາມັນເປັນທົດສະນິຍົມນະ ເປັນຈຸດ ໃສ່ int ອາດຈະໄດ້ int ກໍອາດຈະໄດ້ số lượng ເປັນ ຂ້ອຍໃສ່ຫ້າຫຼັກເນາະ ເລກຫ້າຫຼັກ ảnh ảnh ເປັນ ຂໍໂທດ ảnh ນີ້ເປັນ Nevada ເນາະ ເພາະວ່າມັນເປັນຈຳນວນ ຕອນເຮົາເກັບເຂົ້າຖານຂໍ້ມູນ ເຮົາຈະເກັບເປັນທີ່ຢູ່ຂອງຮູບເນາະ ບໍ່ແມ່ນໄຟລ໌ຮູບເນາະ ເຮົາໃສ່ 100 ໂອເຄ ຕົວນີ້ກໍ 100 ຊະ ມັນກໍຊິບໍ່ມີດອກຕິ ຊື່ຍາວ ຮູບຍາວໆ ເກີນ 100 ກີຕື່ ເຮົາມາເບິ່ງໃນສ່ວນຂອງວັນທີເນາະ ວັນທີເຮົາຈະໃຫ້ມັນເປັນ tự động ເພາະວ່າເຮົາ nhập ຄືເຮົາ nhập ມື້ນີ້ວັນທີເທົ່າໃດ ມັນກໍຈະຂຶ້ນເປັນວັນທີເທົ່ານັ້ນເລີຍເນາະ ມັນ nhập ວັນທີເທົ່າໃດ ເວລາເທົ່າໃດ ມັນກໍຈະຂຶ້ນເປັນຕາມຄວາມຈິງຕອນເຮົາ nhập ເລີຍ. Date time ເນາະ ເຮົາຢາກໄດ້ທັງວັນທີ ແລະ ທັງເວລາ ຕົວ date time ນີ້ຄ່ານີ້ບໍ່ຕ້ອງໃສ່ຫຍັງເດີ ໃນສ່ວນນີ້ເນາະ ຂໍໂທດ ໃນສ່ວນຂອງ default ນີ້ໃຫ້ມັນເປັນອີ່ຫຍັງ current time ໂອເຄ ອ່ານກໍບໍ່ອອກປານໃດ ຕົກພາສາອັງກິດ ໂອເຄ ຫຼັງຈາກເຮົາເບິ່ງວ່າ ຄ່າປະມານໃສ່ໄດ້ແບບນີ້ແລ້ວ ເຮົາກໍຕ້ອງມາຕິກຕົວນີ້ເປັນ primary key ໃຫ້ ID ມັນ tự động ຫຼືວ່າໃຫ້ ID ມັນເພີ່ມຂຶ້ນເອງ ເພີ່ມຂຶ້ນເທື່ອລະໜຶ່ງ. ໂອເຄ ຫຼັງຈາກເຮົາໄດ້ນີ້ແລ້ວ ເຮົາລອງ ບໍ່ລອງແລ້ວ ກົດເຊບເລີຍ ເຮົາກົດເຊບໄປເລີຍ. ພ້ອມຍັງບໍ່? ຜ່ານບໍ່? ໂອເຄເນາະ ເຮົາເຊບຜ່ານ. ຫຼັງຈາກນັ້ນ ກວດເບິ່ງຄືນວ່າຖືກຕ້ອງໝົດແລ້ວບໍ່. ຖ້າບໍ່ມີຫຍັງຖືກຕ້ອງ ເຮົາກໍສາມາດແກ້ໄຂຄືນໄດ້ເນາະ ຫຼືວ່າຕ້ອງການຢາກລົບຕົວໃດກໍລົບອອກຈາກນີ້ໄດ້. ໂອເຄ ຕົວນີ້ເປັນ primary key ເນາະ ເຮົາໃສ່ກະແຈໄວ້ຢູ່. ໂຕຕໍ່ມາ ຕາຕະລາງຂອງລູກຄ້າ. ໂອເຄ ມາ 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 ລູກຄ້າ ລູກຄ້າ ຕາຕະລາງຂອງແຂກຫ້າງ ແຂກ ມາແຂກ ມາແຂກ ເປັນແຂກ ໂອເຄ ເຕັນແຂກ ໂຊດຽນ ທວາຍ ອີເມວ ມີຫຍັງອີກ? ໂຊດຽນ ທວາຍ ອີເມວ ເບີໂທລະສັບ ອີເມວເນາະ ທີ່ຢູ່ ແລ້ວກໍຮູບ ຍັງອີກສອງຄໍລັມ ແອັດເອົາມາອີກສອງຄໍລັມ. ອ້າວ ອີຫຍັງ ທີ່ຢູ່ ເດຈິ ຫຼືວ່າ address ເນາະ ຖ້າເປັນພາສາອັງກິດ. ຮູບ ແອງ ແອງລາລາເນາະ ຂ້ອຍໃສ່ແອງລາລາ ຕົວແອງລາລາ. ເບິ່ງໄທບາດນີ້ ມາໃສ່ອິນ ເຕັນແຂກ ຂໍໂທດເນາະ ບໍ່ໄດ້ໃສ່ເທັກຕົວນີ້. ອັນໃນສ່ວນຂອງເຕັນແຂກກະປະມານ 100 ຊື່ກໍໜ້າຈະບໍ່ຍາວປານໃດດອກ. ໃນສ່ວນຂອງເບີໂທເນາະ ທັງໆທີ່ວ່າມັນເປັນຕົວເລກ ແຕ່ວ່າມັນເປັນຕົວເລກແບບຫຼັກຍາວນະ ແບບຄ່າອິນເຮົາກະໃຊ້ໄດ້ ແຕ່ມັນກະເລກປະມານຈັກຫຼັກນີ້ແຫຼະ ແຕ່ມັນກະຊິບໍ່ເໝາະສົມປານໃດ ແລ້ວເຮົາເອົາເປັນວາຊາເນາະ ເພື່ອໃຫ້ເກັບຕົວເລກ ເອົາປະມານຫຼັກ 20 ຫຼັກວ່ານີ້. ອີເມວເຮົາກໍໃສ່ເປັນ ຄືເຮົາຈະໄປໃສ່ຄ່າອິນນີ້ ມັນອິນແບບເລກຫຼັກຮ້ອຍໂຕ ມັນກະບໍ່ຄືປານໃດເນາະ ບໍ່ເໝາະສົມປານໃດ. ເຮົາສາມາດແປງໄດ້ກໍແປງໄປເປັນຄ່າຂອງວາຊາໄດ້ກໍໄດ້. ໂຕເດຈິເນາະ ເພາະວ່າເດຈິເຮົາຈະໄດ້ເກັບເປັນຫຼາຍອັນ ເພາະເຮົາຈະໄດ້ເກັບເປັນທັງເມືອງ ທັງແຂວງ ທັງຫຍັງ ທີ່ຢູ່ຫຍັງ ເຮົາກໍລວມໆກັນຢູ່ນີ້ ເຮົາກໍເອົາເປັນເທັກຊະເນາະ. ເທັກອັນນີ້ບໍ່ໃສ່ຄ່າເນາະ ບໍ່ໃສ່ຄ່າວ່າງກໍໄດ້ ບໍ່ເປັນຫຍັງ. ອິນ ແອງເນາະ ຂໍໂທດ ແອງ ເຮົາຈະໃສ່ເປັນ 100 ເຮົາຈະໃຫ້ຄ່າວ່າງເປັນ 100 ແລ້ວຢ່າລືມຕິກຕົວນີ້ເນາະ ໃຫ້ເປັນ primary key. ໂອເຄ ຫຼັງຈາກນັ້ນເຮົາກະເຊບຕາຕະລາງເຂົ້າໄປ. ໂອເຄ ກວດເບິ່ງມີຫຍັງຖືກຕ້ອງແລ້ວບໍ່. ຖ້າມັນຖືກຕ້ອງແລ້ວ ຫຼືວ່າເທັກຫຍັງກະໂອເຄເບິດແລ້ວ ເຮົາກະມາຕາຕະລາງຕົວຕໍ່ໄປ ກະຄືຄຳຄິດເຫັນນີ້ ຂ້ອຍບໍ່ພ້າວນະ ຄຳຄິດເຫັນເນາະ. ຂໍ້ມູນຕິດຕໍ່ທາງຮ້ານ ໂອເຄ ຂໍ້ມູນຕິດຕໍ່ທາງຮ້ານເຮົາ. ຫຼັງຈາກຈົບຄລິບນີ້ແລ້ວ ຂ້ອຍຈະເອົາດາຕາເບສຖິ້ມລົງບ່ອນລິງໃນໜ້ານີ້ເດີ ແລ້ວໃຫ້ໝູ່ເພື່ອນແລ້ວກັອບເອົາ ແລ້ວກໍເອົາໄປອິມພອດເຂົ້າໄປເລີຍ ແລ້ວຂ້ອຍຊິບອກວິທີການອິມພອດເຂົ້າມາໃນນີ້ ຫຼືວ່າໃຜຮູ້ແລ້ວກໍສາມາດອິມພອດໂດຍຕົວເອງເລີຍກໍໄດ້ເນາະ. ໂອເຄເນາະ ບໍ່ເປັນຫຍັງຕົວນີ້. ຂໍ້ມູນຕິດຕໍ່ ຫຼຽນເຫ ໝາຫຼຽນເຫເນາະ. ໝາຫຼຽນເຫ ແລ້ວກະມີຫຍັງອີກ ຕົວຂໍ້ມູນເຮົາຕິດຕໍ່ໃນນີ້ແມ່ນຊື່ຮ້ານ ທີ່ຕັ້ງ ເບີໂທ ອີເມວ ຊື່ຮ້ານ ເຕັນຊັອບ ເຕັນຊັອບ ເດຈິ ເດຍຈິ ໂຊດຽນ ຄໍລັມໝົດ ເພີ່ມຄໍລັມໃໝ່ ປະມານສີ່ເລີຍຊະ. ໂຊດຽນ ອີເມວ ເຟສບຸກ ເຟສບຸກ ຮູບ ແອງ ໂອເຄ ກະຄ່າວໆປະມານນີ້ກ່ອນເນາະ. ເບີໂທລະສັບ ມາເນາະ ຢ່າລືມ 5 ຫຼືວ່າ 10 ບໍ່ມີໃຜດອກ ເລກວ່າຊິຮອດຫ້າຫຼັກພຸ້ນລະ. ເນມ ຊື່ຮ້ານ ປະມານ 100 ເດຈິ ດຽວນີ້ຂ້ອຍໃສ່ເປັນເທັກ ໂຊດຽນຄືເກົ່າເນາະ ເນີວາຊາເນາະ. ຢ່າຖາມດຸ ເປັນຫຍັງຈຶ່ງໃສ່ເນີວາຊາ ໃຫ້ມັນເກັບເປັນກີຕື້ຊະ ເພາະວ່າເຮົາບໍ່ໄດ້ເອົາໄປຄິດໄລ່ຫັ້ນນະ ແລ້ວກໍບໍ່ຈຳເປັນຕ້ອງຊິໄປໃສ່ດອກ ໃຫ້ມັນຫຼາຍ ໃຫ້ມັນເປືອງ. ໃນສ່ວນຂອງອີເມວຈະໃສ່ປະມານ 20 ຂໍໂທດ ໃສ່ປະມານ 100 ກໍໄດ້ ແລ້ວກະຊື່ຂອງເຟສບຸກໃຫ້ເປັນຂອງສ່ວນເນີວາຊາ ແລ້ວກະໃສ່ໃນສ່ວນຂອງເນີວາຊາປະມານ 100 ຊະ ແລ້ວກະຊື່ແອງກະ 100. ໂອ ເຄ ໃນນີ້ເນາະ ຢ່າລືມຕິກຕົວນີ້ເປັນ Primary Key ແລ້ວກໍໃຫ້ ID ມັນຕື້ດົງ ຫຼືວ່າໃຫ້ຕັ້ງເລນເພີ່ມຂຶ້ນ ເພີ່ມຂຶ້ນເທື່ອລະໜຶ່ງ. ເວລາເຮົາເພີ່ມສິນຄ້າເຂົ້າໄປກໍເປັນໜຶ່ງ ສອງ ສາມ ສີ່ ຫ້າ ແນວນັ້ນໄປ. ໂອເຄ ຫຼັງຈາກເຮົາກວດສອບເບິ່ງແລ້ວວ່າບໍ່ມີຫຍັງຜິດພາດແລ້ວ ເຮົາກໍຕ້ອງການເຊບລົງໄປ. ຢ່າລືມຕັ້ງຊື່ນີ້ເນາະ. ໂອເຄ ເຮົາໄດ້ຕາຕະລາງຂໍ້ມູນຕິດຕໍ່ມາແລ້ວ. ມັນມີຕາຕະລາງໜຶ່ງທີ່ວ່າຕາຕະລາງຍາວໆອີ່ຫຼີ ມັນລາຍລະອຽດຂອງສິນຄ້າໂທລະສັບເນາະ. ຖ້າຂ້ອຍເຂົ້າໃຫ້ເບິ່ງແບບ ຂ້ອຍຈະແຍກແບບສິນຄ້າໜຶ່ງ ມັນຈະມີແບບໃນສ່ວນຂອງປະເພດຫັ້ນນະ ໃນສ່ວນຂອງແບບລາຍລະອຽດກ່ຽວກັບສິນຄ້ານະ ແບບໂທລະສັບໜຶ່ງ ແບບກ້ອງຈັກລ້ານພິກເຊວ ຄວາມຈຳເທົ່າໃດ ຣອມເທົ່າໃດ ແຣມເທົ່າໃດ ແລ້ວກະໜ້າຈໍຂະໜາດເທົ່າໃດ ຟູສະກຣີນບໍ່ ສົ່ງແຕ່ໃສມາ. ອັນນັ້ນແມ່ນຂໍ້ມູນແບບລາຍລະອຽດຂອງໂທລະສັບເນາະ. ແຕ່ໃນສ່ວນນະ ຂ້ອຍຍັງບໍ່ທັນໄດ້ພາວເຮັດເດີ ເພາະວ່າມັນຫຼາຍໂພດ ແຕ່ກະຊິເຮັດໃຫ້ຢູ່ ແຕ່ມັນຍັງຫຼາຍ. ຂໍຂ້ອຍເຂົ້າໄປເສີດເບິ່ງໃນສ່ວນຂອງໄອໂຟນກ່ອນເນາະ. ໄອໂຟນ ຂ້ອຍເບິ່ງໃນຮູບຂອງໂທລະສັບກ່ອນ. ຂ້ອຍຊິໃຫ້ເບິ່ງແບບຕົວຢ່າງເນາະ ຄືໄອໂຟນເຄື່ອງນີ້ນະ ໄອໂຟນເຄື່ອງນີ້ມັນຈະລວມເປັນຊື່ແມ່ນບໍ່? ມັນຈະມີຊື່ ແລ້ວກະລາຄາ ແລ້ວກະລາຄາສົ່ງ ແລ້ວກະສົ່ງແຕ່ໃສແດ່ນະ. ແຕ່ອັນນີ້ຂອງ ໂອ້ ເວັບເຂົາເຮັດແບບສົມບູນເນາະ ແມ່ນແລ້ວເນາະ ເວັບເຂົາຂອງແທ້ເນາະ ມັນກະໃສ່ແບບສົມບູນໄປແລ້ວ. ກໍຄືໃນສ່ວນເນາະ ຄືຂ້ອຍເວົ້າເມື່ອກີ້ນີ້ວ່າ ເລື່ອງຫ້ຽວເນາະ ແບບລຸ້ນຂອງລຸ້ນຫຍັງ ລຸ້ນແອັບເປິ້ນ ໂມເດວເທົ່າໃດ ຄວາມຈຳອິນເຕີເນັດເປັນແບບໃດເນາະ ແບບພວກແຣມເທົ່າໃດ ກ້ອງໜ້າກ້ອງຫຼັງເທົ່າໃດ. ໂຕໃນສ່ວນນີ້ຂ້ອຍ ມັນຈະເປັນຂອງລາຍລະອຽດເນາະ. ດຽວຕາຕະລາງນັ້ນຂ້ອຍຈະເຮັດເພີ່ມເຂົ້າອີກ ຂ້ອຍເຮັດເພີ່ມເລີຍເນາະ ເພີ່ມເລີຍ ເພີ່ມເລີຍຊະ ໃຫ້ມັນແລ້ວ ມັນຈະບໍ່ຍືດບໍ່ຍາວ. ໂອເຄເນາະ ຂ້ອຍຈະໃສ່ນີ້ຄຳວ່າຈີ່ຕຽດເນາະ ຈີ່ຕຽດສານເພີ່ມໝົດແຫຼະ ຂ້ອຍໃສ່ຈີ່ຕຽດລ້າໆເນາະ. ໃນຈີ່ຕຽດມັນກໍຈະເກັບຫຼາຍເລີຍແຫຼະ ໝາຈີ່ຕຽດ. ໃນໝາຈີ່ຕຽດ ຈີ່ຕຽດເນາະ ກ່ຽວກັບຜະລິດຕະພັນໜຶ່ງ ມັນຕ້ອງຈຳແນກກັນດ້ວຍແບບຂອງ ID ແຕ່ວ່າຂ້ອຍຢາກຮູ້ວ່າສິນຄ້າໂຕນີ້ມີລາຍລະອຽດແນວໃດ ຂ້ອຍກໍຕ້ອງຄລິກເຂົ້າສິນຄ້າ ແລ້ວກໍຕ້ອງສະແດງສິນຄ້າຂອງລາຍລະອຽດຂອງສິນຄ້າໂຕນັ້ນແມ່ນບໍ່? ຂ້ອຍຈະຈຳແນກເປັນ ID ຂອງໝາສານເຟີມ ກໍຄືໝາ S ເນາະ ກໍຕ້ອງໃຫ້ຈື່ເນາະ ໃນສ່ວນນີ້ເນາະ. ແຕ່ວ່າໃນຄຳວ່າສານເຟີມເນາະ ໃຫ້ຄລິກເຂົ້າມາແຕກໃນບ່ອນຂອງຄໍລັມນີ້ ແລ້ວເບິ່ງວ່າໝາສານເຟີມໂຕນີ້ຂຽນຖືກກັນບໍ່ ໃຫ້ມັນຖືກກັນໂຕນີ້ເນາະ. ແລ້ວກໍເຕືອງຫ້ຽວ ກໍຄືໃນສ່ວນຂອງເຕືອງຫ້ຽວບໍ່ ຫຼືເທືອງຫ້ຽວ ເທືອງຫ້ຽວ ໂອ້ຍ ເທືອງຫ້ຽວ ລຸ້ນ ໃນສ່ວນຂອງນີ້ກໍເປັນໂມເດວ ກັອບມາ ໂບເຍີຈອງເນາະ ໂມເດວ ແລ້ວກໍໂບເຍີຈອງ. ຂ້ອຍແບ່ງໜ້າຈໍເລີຍຊະ ເພື່ອໃຫ້ເບິ່ງງ່າຍ ບໍ່ຂ້ອຍຂຽນຫຍັງແດ່. ເອົາໂມເດວລົງໄປ ປະມານ 8 9 10 ເອັນເທີ ໂອເຄ. ຄວາມຈຳເນາະ ບໍ່ເຍີ ບໍ່ເຍີຈອງ ຂໍໂທດ ເຍີ ບໍ່ເຍີຈອງ ແລ້ວກະອິນເຕີເນັດ ໝາງ ເອົາຄລິກເທືອກເລີຍເນາະ ຂ້ອຍຂ້າມເລີຍເນາະ ໂຕຂອງບາງອັນຂ້ອຍກໍຂ້າມເອົາ ຂ້ອຍຂຽນເປັນຄລິກເທືອກ ຄລິກເທືອກ ແລ້ວກໍແຣມ ກ້ອງໜ້າ ກ້ອງຫຼັງ ຄາເມຣາ ຄາເມຣາເຊົາ ກັອບ ຄາເມຣາເຈືອກ ໂອເຄ. ອັນນີ້ GPS GPS ມາເລື້ອຍໆ ບລູທູດ ບລູທູດນີ້ເອົາບໍ່? ບລູທູດນີ້ກໍໜ້າຊິມີເບິດທຸກເຄື່ອງເນາະ ບໍ່ວ່າຕິ ໂທລະສັບໃດຊິບໍ່ມີບລູທູດ ກໍໜ້າຈະມີແບບລຸ້ນເກົ່າໆເລີຍເນາະ ບໍ່ມີເນາະ ໂທລະສັບຄູ່ມື້ນີ້ກໍໜ້າຊິມີບລູທູດເບິດເນາະ. ຂ້ອຍໃສ່ເປັນປິ່ນຊະ ປິ່ນຕົວນີ້ເປັນແບັດເຕີຣີເດີ ປິ່ນ ແລ້ວກໍເມົາ ເມົາສີ ສະຖານທີ່ສົ່ງ ສົ່ງຈາກໃສ. ໂອເຄ ຂໍ້ມູນຄ່າວໆປະມານນີ້ ປະມານນີ້ເນາະ ລາຍລະອຽດຂອງໂທລະສັບເຄື່ອງໜຶ່ງເນາະ. ຈີຕຽດ ມາອິນ ຖືກຕ້ອງເນາະ ນຳ ໃສ່ນີ້ກໍເປັນຫ້າ ເຄື່ອງຫ່ຽວ ມັນເປັນຄຳສັບ 100 ໂມເດວຂ້ອຍກໍໃສ່ 100 ໄປເລີຍ. ບໍ່ເຍີະ ບໍ່ເຍີະ ຂ້ອຍໃສ່ໜຶ່ງວາຊາ ແລ້ວກໍໃສ່ເປັນ 50 ຊະ ມ້າງກໍໃສ່ເປັນວາຊາ 50 ຖ້າຕົວໃດບໍ່ພໍກໍຈັ່ງມາແກ້ເອົາຕາມຫຼັງ ເພາະວ່າກິກເທື່ອກໍເປັນຂະໜາດເປັນຕົວເລກ ເຂົາກໍຈະໃສ່ໜຶ່ງວາຊາ 50 ເພາະວ່າມັນເປັນການຄູນ ເພາະວ່າບໍ່ໄດ້ເອົາໄປຄິດໄລ່ຄຳນວນຫັ້ນນະ ເວົ້າງ່າຍໆ. ນ້ຳກໍໃສ່ປະມານ 50 ຊະ ກ້ອງໜ້າກ້ອງຫຼັງຈັກລ້ານ ກໍໃສ່ເປັນ 50 ແລ້ວກໍຂອງກ້ອງໜ້າກ້ອງຫຼັງເນາະ ກ້ອງໜ້າຕົວນີ້ກໍໃສ່ເປັນ 50 ແລ້ວກໍ GPS ໜຶ່ງວາຊາ ເປັນ 20 ມີແຕ່ແຍກກັບໂນຊື່ນີ້ ເຂົ້າປິ່ນ ປິ່ນນີ້ກໍເປັນແບັດເຕີຣີ ໃສ່ປະມານ 20 ເອົາ ເມົາ ເມົານີ້ກໍຊິມີລາຍເມົາປະມານ 100 ເຄີຍສົ່ງແຕ່ໃສ ສົ່ງແຕ່ຮາໂນ້ຍບໍ ສົ່ງແຕ່ດານັງ ສົ່ງແຕ່ໂຮຈິມິນ ກໍແລ້ວແຕ່ ແຕ່ລະຮ້ານເຂົາສົ່ງມາ. ຈີຕຽດເນາະ ຕົວນີ້ເປັນຕື່ດົງ ແຟມິລີຄີ ໂອເຄ ກົດໄປ. ຫຼັງຈາກກວດຄົບທຸກແຖວແລ້ວວ່າບໍ່ມີຫຍັງທີ່ວ່າໂຫຼຍ ແລ້ວກໍກົດເຊບໄປ ເຮົາຈະໄດ້ບາງຈີຕຽດມາບາງໜຶ່ງເພື່ອເກັບ. ເຮົາມາສະຫຼຸບຕາຕະລາງເຮົາກ່ອນວ່າມີຈັກຕາຕະລາງກັນແທ້. ນີ້ເນາະ ຕາຕະລາງຈີຕຽດ ຕາຕະລາງແຄກຮ່າງ ຕາຕະລາງລຽນເຫ ແລ້ວກໍໃນສ່ວນຂອງ ມັນຢ້ານບໍ່ເຫັນ ຕາຕະລາງແຄກຮ່າງ ລຽນເຫ ແລ້ວກະລວຍ ແລ້ວກະເມນູ ແລ້ວກະສານເພີ່ມ. ໂອເຄເນາະ ໃນຄລິບຕໍ່ໜ້າເຮົາຈະທຳການເພີ່ມຂໍ້ມູນ ແລ້ວກະສ້າງຟອມ ສ້າງຟອມເພີ່ມຂໍ້ມູນເຂົ້າມາໃນອັນຕາຕະລາງເຮົາ. ຖ້າຕິດຕາມ EP ໜ້າ EP ນີ້ຊິສົ່ງຖານຂໍ້ມູນລົງໃນນີ້ເລີຍເດີ ທາງບ່ອນລຸ່ມລິງນີ້ແຫຼະ. ກໍຢ່າລືມກົດຖືກໃຈ ແລ້ວກໍກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາແບບສ້າງຄລິບຕໍ່ໆໄປອີກເນາະ. ໂອເຄ ມື້ນີ້ກໍຂໍຈົບລົງເທົ່ານີ້ ຢ່າລືມກົດຕິດຕາມເດີ.